ເກີດຂຶ້ນຢູ່ຕ່າງປະເທດ ນຳມາສະເໜີຕໍ່ກັບບັນດາທ່ານ. ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ. ຈີນເຜີຍແຜ່ແຜນພັດທະນາປະກັນໄພດ້ານວິທະຍາສາດເຕັກໂນໂລຊີທີ່ມີຄຸນນະພາບສູງ. ວັນທີ 2 ມີນານີ້, ກະຊວງວິທະຍາສາດເຕັກໂນໂລຊີ, ອົງການຕິດຕາມຄຸ້ມຄອງການເງິນ, ກະຊວງອຸດສາຫະກຳ ແລະ ເຕັກໂນໂລຊີຂໍ້ມູນຂ່າວສານ ພ້ອມດ້ວຍອົງການຊັບສິນທາງປັນຍາແຫ່ງຊາດຈີນ ໄດ້ຮ່ວມກັນເຜີຍແຜ່ບາງຄວາມເຫັນກ່ຽວກັບການເລັ່ງຊຸກຍູ້ປະກັນໄພດ້ານວິທະຍາສາດເຕັກໂນໂລຊີ ໃຫ້ໄດ້ຮັບການພັດທະນາທີ່ມີຄຸນນະພາບສູງ ເພື່ອເປັນສິ່ງຄ້ຳປະກັນທີ່ເຂັ້ມແຂງໃຫ້ແກ່ການເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ດ້ານວິທະຍາສາດເຕັກໂນໂລຊີທີ່ມີລະດັບສູງ, ໂດຍໄດ້ອອກມາດຕະການ 20 ຂໍ້ໃນຫົກດ້ານ ເພື່ອເລັ່ງສ້າງກົນໄກ ແລະ ໂຄງປະກອບປະກັນໄພດ້ານວິທະຍາສາດເຕັກໂນໂລຊີ ທີ່ສອດຄ່ອງກັບນະວັດຕະກຳດ້ານວິທະຍາສາດເຕັກໂນໂລຊີ. ທ່ານຜູ້ຊົມ ແລະ ຂ່າວນີ້ເຮົາມາຕິດຕາມກັນທີ່ຫວຽດເທວເຂົ້າຮ່ວມ Mobile World Congress 2026 ດ້ວຍເຕັກໂນໂລຊີທີ່ທັນສະໄໝຫຼາຍຢ່າງ. Mobile World Congress 2026 MWC Barcelona 2026 ທີ່ປະເທດແອັດສະປາຍ ເປັນປີທີ 20 ຂອງເຫດການໃຫຍ່ທີ່ສຸດໃນໂລກໃນຂະແໜງເຕັກໂນໂລຊີມືຖື. ນີ້ແມ່ນຫົວຂໍ້ວ່າ The IQ Era ໂດຍສຸມໃສ່ປັນຍາປະດິດ, ຖານຂໍ້ມູນ ແລະ ພື້ນຖານໂຄງລ່າງການເຊື່ອມຕໍ່. MWC Barcelona 2026 ແມ່ນງານວາງສະແດງ ແລະ ກອງປະຊຸມເຕັກໂນໂລຊີມືຖືໃຫຍ່ທີ່ສຸດໃນໂລກ, ເຊິ່ງຈັດຂຶ້ນໃນລະຫວ່າງວັນທີ 2 ຫາ 5 ມີນາ 2026 ໂດຍມີການເຂົ້າຮ່ວມຂອງບໍລິສັດເຕັກໂນໂລຊີຫຼາຍພັນແຫ່ງ ທີ່ມາຈາກຫຼາຍກວ່າ 200 ປະເທດ. ນີ້ສືບຕໍ່ເປັນສະຖານທີ່ທີ່ບໍລິສັດເຕັກໂນໂລຊີໃຫຍ່ ຄື Qualcomm, Nvidia, AMD, Intel, Ericsson, Huawei ສະເໜີຜະລິດຕະພັນ ແລະ ທ່າອ່ຽງເຕັກໂນໂລຊີໃໝ່ທີ່ສຸດ ເຊັ່ນ 5G, Advanced 6G, ເຄືອຂ່າຍ AI Native ແລະ ສະມາດໂຟນລຸ້ນໃໝ່. MWC Barcelona 2026 ບໍ່ພຽງແຕ່ເປັນສະຖານທີ່ວາງສະແດງອຸປະກອນເທົ່ານັ້ນ, ຫາກຍັງເປັນເວທີປາໄສທີ່ສຳຄັນ ເພື່ອໃຫ້ບັນດາຝ່າຍປຶກສາຫາລືກ່ຽວກັບວິໄສທັດໃນອະນາຄົດຂອງຂະແໜງມືຖື ແລະ ຊຸກຍູ້ການຮ່ວມມືສາກົນ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວຕ່າງໆ ທີ່ທາງພາກຂ່າວຕ່າງປະເທດນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາລົງພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.